ຄະນະນຳຂັ້ນແຂວງລົງຕິດຕາມ ແລະ ຊຸກຍູ້ການເຝົ້າລະວັງ ເພື່ອຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບຈາກນ້ຳຖ້ວມຢູ່ເມືອງປະທຸມພອນ. ໃນບ່າຍວັນທີ 21 ສິງຫາ 2026, ທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຈຳປາສັກ, ຜູ້ຊີ້ນຳວຽກງານຮອບດ້ານເມືອງປະທຸມພອນ ໄດ້ລົງຕິດຕາມ ແລະ ຊຸກຍູ້ການເຝົ້າລະວັງສະພາບນ້ຳຖ້ວມ ທີ່ບ້ານນ້ຳໄຊທ່າ ຕາແສງມ່ວງ ເມືອງປະທຸມພອນ ແຂວງຈຳປາສັກ. ໂດຍມີທ່ານ ກິ່ງແກ້ວ ນາວາພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງປະທຸມພອນ, ທ່ານ ໄພວອນ ສີໂຍທາ ປະທານຄະນະກຳມະການປົກຄອງຕາແສງມ່ວງ ພ້ອມດ້ວຍພະນັກງານກໍ່ສ້າງຮາກຖານຈາກແຂວງ ແລະ ພາກສ່ວນທີ່ກ່ຽວຂ້ອງຂອງເມືອງ ພ້ອມດ້ວຍອຳນາດການປົກຄອງບ້ານດັ່ງກ່າວ ຮ່ວມຕິດຕາມນຳ. ສຳລັບບ້ານນ້ຳໄຊທ່າ, ນ້ຳເລີ່ມຖ້ວມອັ່ງເຂົ້າມາໃນເຂດບ້ານ ແຕ່ວັນທີ 9 ສິງຫາ 2026 ເຮັດໃຫ້ເສັ້ນທາງເຂົ້າບ້ານທີ່ມີຄວາມຍາວ 1 ກິໂລແມັດ ຖືກນ້ຳຖ້ວມ ບໍ່ສາມາດນຳໃຊ້ໄດ້. ມີບາງບ່ອນເສັ້ນທາງຖືກຖ້ວມສູງເກືອບ 2 ແມັດ ຕາມຮ່ອງທາງຍາວ 240 ແມັດ. ເນື້ອທີ່ນາຖືກຖ້ວມ 17 ເຮັກຕາ, ມີ 21 ຄອບຄົວຖືກນ້ຳຖ້ວມ. ສັງລວມສະພາບນ້ຳຖ້ວມທົ່ວເມືອງປະທຸມພອນ ແຕ່ວັນທີ 10 ຫາວັນທີ 21 ສິງຫາ 2026 ພາຍໃນສາມຕາແສງຄື ຕາແສງມ່ວງ, ຕາແສງປະທຸມພອນ ແລະ ຕາແສງບຸນ, ເຊິ່ງມີ 28 ບ້ານໄດ້ຮັບຜົນກະທົບ, ຈຳນວນຄອບຄົວທັງໝົດ 877 ຄອບຄົວ, ມີ 3,801 ຄົນ, ຍິງ 1,882 ຄົນ. ໃນນັ້ນ ບ້ານບຸງຄຳ, ບ້ານໂຕໂມະທ່າ, ຕາແສງປະທຸມພອນ, ເຮືອນປະຊາຊົນຖືກຖ້ວມ 122 ຄອບຄົວ ແລະ ປະຊາຊົນ 653 ຄົນຂາດທີ່ຢູ່ອາໄສ. ຫໍແຈກ ແລະ ໂຮງຮຽນປະຖົມບ້ານໂຕໂມະທ່າຖືກຖ້ວມ. ທົ່ວເມືອງມີເນື້ອທີ່ນາປັກດຳແລ້ວຖືກຖ້ວມ 823.31 ເຮັກຕາ, ເນື້ອທີ່ມັນຕົ້ນ 70.8 ເຮັກຕາ, ເນື້ອທີ່ຢາງພາລາ 7 ເຮັກຕາ, ເນື້ອທີ່ສວນໝາກນາວ 34.1 ເຮັກຕາ, ເນື້ອທີ່ປູກອ້ອຍ 0.50 ເຮັກຕາ, ເສັ້ນທາງຖືກຖ້ວມ 14 ເສັ້ນ, ຍາວ 6,111 ແມັດ. ນອກນີ້ຍັງມີສະພາບຕາຝັ່ງແຄມນ້ຳຂອງເຊາະເຈື່ອນ ເຂດບ້ານບຸງຄຳ, ຈຸດທີ 1 ຍາວ 30 ແມັດ, ກວ້າງ 5 ແມັດ, ຈຸດທີ 2 ຍາວ 130 ແມັດ, ກວ້າງ 8 ແມັດ, ຈຸດທີ 3 ຄຸ້ມຕານທິບ ມີຫ້າຈຸດ, ຈຸດລະ 5 ແມັດ, ກວ້າງ 2 ແມັດ. ເຂດບ້ານມ່ວງ ຕາຝັ່ງເຈື່ອນມີສອງຈຸດ, ຈຸດທີ 1 ຍາວ 2 ແມັດ, ກວ້າງ 2 ແມັດ ແລະ ຈຸດທີ 2 ຄຸ້ມຕານປ່ຽວ ຍາວ 2 ແມັດ, ກວ້າງ 2 ແມັດ. ຕໍ່ກັບສະພາບນ້ຳຖ້ວມຄັ້ງນີ້, ທ່ານ ກິ່ງແກ້ວ ນາວາພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງປະທຸມພອນ ໄດ້ໃຫ້ສຳພາດຕໍ່ຜູ້ສື່ຂ່າວ, ໂດຍທ່ານກ່າວວ່າ ພາຍຫຼັງຖືກນ້ຳຖ້ວມອັ່ງຂັງໃນເຂດຕ່າງໆຂອງເມືອງ, ຄະນະນຳຂອງເມືອງກໍໄດ້ແຕ່ງຕັ້ງຄະນະອະນຸກຳມະການຂັ້ນເມືອງ ເພື່ອຕິດຕາມສະພາບນ້ຳຖ້ວມ ແລະ ຊ່ວຍເຫຼືອປະຊາຊົນໃນເຂດບ້ານຕ່າງໆ. ໃນນັ້ນໄດ້ແຕ່ງຕັ້ງກຳລັງ ປກຊ ປກສ ແລະ ກຳລັງຊາວໜຸ່ມຕະລຸມບອນຂອງເມືອງ ເພື່ອຕອບຕ້ານໄພພິບັດຈາກນ້ຳຖ້ວມ, ພ້ອມແຕ່ງຕັ້ງກຸ່ມຄະນະນຳ ເພື່ອຮັບສົ່ງແຈ້ງການກ່ຽວກັບໄພນ້ຳຖ້ວມ, ລະດັບນ້ຳຂຶ້ນລົງ ແລະ ຄຳສັ່ງແນະນຳຕ່າງໆຂອງເມືອງ, ແຂວງ ແລະ ສູນກາງ ເພື່ອໃຫ້ສະດວກໃນການປະສານງານ ແລະ ຊ່ວຍເຫຼືອຂອງຄະນະຮັບຜິດຊອບເຝົ້າລະວັງໄພນ້ຳຖ້ວມຕາມຈຸດຕ່າງໆ, ລວມເຖິງການປ້ອງກັນເວນຍາມເຂດທີ່ພັກສັດລ້ຽງຊົ່ວຄາວຂອງປະຊາຊົນ, ໂດຍສະເພາະງົວ, ຄວາຍ ແລະ ສິ່ງຂອງອື່ນໆນຳອີກ. ເຈົ້າ ໃນນາມ ເຈົ້າ ອຳນາດການປົກຄອງເມືອງ ຂໍລາຍງານກ່ຽວກັບພາບການກຽມພ້ອມໃນການຕ້ານໄພພິບັດນ້ຳຖ້ວມນີ້ ຢູ່ເມືອງປະທຸມພອນຂອງຂ້າພະເຈົ້າ. ເຈົ້າ ເຊິ່ງປັດຈຸບັນນີ້ກໍຖືວ່ານ້ຳໄດ້ຖືກຖ້ວມ ໂດຍສະເພາະກໍແມ່ນຢູ່ໃນບ້ານທີ່ແຄມຂອງ ແລະ ຢູ່ເກາະລອນເນາະ ກໍຖືວ່າ ເຈົ້າ ໃນເຂດທຸກບ້ານກໍຖືວ່າໄດ້ຖ້ວມເນາະ ສ່ວນເນື້ອທີ່ທັງໝົດທີ່ຖ້ວມແມ່ນ 800 ກວ່າເຮັກຕາເນາະ ທີ່ນາ ແລະ ກໍເສັ້ນທາງ ເຈົ້າ ກໍຄວາມຍາວປະມານ 6 ກິໂລແມັດເນາະ ແລະ ຫຼັງຈາກນັ້ນກໍມີຕາຝັ່ງເຈື່ອນຢູ່ສາມຈຸດ ຄືຈຸດຢູ່ດອນແດງນີ້ກໍແມ່ນຈຸດບຸງຄຳ ປະມານ 20 ກວ່າແມັດເນາະ ມີສາມຈຸດ ແລະ ກໍຢູ່ຈຸດຕານປ່ຽວໜຶ່ງຈຸດ. ແຕ່ບັນຫາອື່ນໆ ພວກຂ້າພະເຈົ້າກໍໄດ້ກະກຽມຄວາມພ້ອມຫັ້ນແຫຼະ ໂດຍສະເພາະກໍແມ່ນທາງຄະນະກຳມະການໄພພິບັດຂັ້ນເມືອງ ພວກເຮົາກໍໄດ້ກະກຽມ ໂດຍສະເພາະແຕ່ງຕັ້ງຄະນະກຳມະການຕ່າງໆເນາະ ເຈົ້າ ໂດຍສະເພາະກໍແມ່ນທາງອະນຸກຳມະການເພື່ອກຽມພ້ອມ ໂດຍສະເພາະກໍແມ່ນທາງເຮົາໄດ້ແບ່ງເປັນສອງກຳລັງ ປກຊ ປກສ ກຳລັງຊາວໜຸ່ມຕະລຸມບອນຂອງເມືອງນະ ຈະກະກຽມໃນການລົງແກ້ໄຂແຫຼະ. ໄລຍະຜ່ານມາ ທາງອຳນາດການປົກຄອງເມືອງຂອງເຮົາກໍໄດ້ລົງໃກ້ຊິດຕິດແທດແຫຼະ ໂດຍສະເພາະກໍຕິດຕາມໃນການລະດັບນ້ຳຕ່າງໆ ໂດຍສະເພາະກໍແມ່ນການລົງຕິດຕາມຂອງອຳນາດການປົກຄອງເມືອງ ການນຳ ກໍໄດ້ນຳພາໂດຍທ່ານເລຂາ ຮອງເລຂາເນາະ ແລ້ວກໍບັນຫາໜຶ່ງພວກເຮົາກໍໄດ້ແຕ່ງຕັ້ງໄດ້ອັນນັ້ນ ຄະນະກຳມະການໃນການປ້ອງກັນໄວນ້ຳເນາະ ໂດຍສະເພາະກໍແມ່ນມອບໃຫ້ທາງແຕ່ລະບ້ານ ຫຼືວ່າທັງສອງກຳລັງ ຫຼືວ່າກຳລັງຫຼວງ ກຳລັງທ້ອງຖິ່ນທີ່ຢູ່ເມືອງກໍໄດ້ ເພິ່ນກໍໄດ້ມີການກະກຽມກອງເຝົ້າລະວັງຫັ້ນແຫຼະ ທີ່ໄດ້ລົງໄປຊ່ອຍເຫຼືອໃນແຕ່ລະບ້ານ.